ເທຣດສັ້ນ. ປັດຈຸບັນຂ້ອຍມີອິນດິເຄເຕີໂຕໜຶ່ງເນາະ ທີ່ວ່າເທຣດ ມັນຈະບອກຈຸດເຂົ້າໃຫ້ເຮົາເນາະທຸກຄົນເນາະ, ມັນຈະບອກຈຸດເຂົ້າໃຫ້ເຮົາ ເຮົາສາມາດເຂົ້າໄດ້ເນາະ ແຕ່ວ່າເຮົາຈະບໍ່ສາມາດຖືຍາວໄດ້. ໂຕນີ້ເປັນເທັກນິກວິທີການເທຣດສັ້ນແບບງ່າຍໆເນາະທຸກຄົນເນາະ. ດຽວຊິມາສອນວິທີການນຳໃຊ້ ແລ້ວກະສອນວິທີການເປີດໃຫ້ເນາະທຸກຄົນເນາະ. ຈະເປັນອິນດິເຄເຕີໂຕນີ້ເນາະທຸກຄົນເນາະ. ວິທີການນຳໃຊ້ງ່າຍໆເລີຍ ມືໃໝ່ກໍສາມາດນຳໃຊ້ໄດ້ເນາະ, ໃຊ້ງ່າຍຂະໜາດ. ມັນຈະບອກຈຸດເຂົ້າ ແລ້ວກະຈຸດອອກໃຫ້ເຮົາເນາະທຸກຄົນເນາະ. ດຽວເຮົາມາເບິ່ງກັນເລີຍວ່າເຮົາຈະເຂົ້າອໍເດີຈັ່ງໃດ, ມັນບອກຈຸດເຂົ້າເຮົາຈັ່ງໃດເນາະທຸກຄົນເນາະ. ເຮົາມາຕິດຕາມກັນເບິ່ງ. ກ່ອນອື່ນໃຫ້ທຸກຄົນເນາະ ເຂົ້າມາໂຕແອັບຂອງ TradingView ເນາະທຸກຄົນເນາະ. ໃຫ້ທຸກຄົນຄລິກມາໂຕນີ້ ຄລິກມາໂຕຊ່ອງທາງຂອງອິນດິເຄເຕີເນາະທຸກຄົນເນາະ. ຄລິກເຂົ້າໄປ ແລ້ວກະພິມຄົ້ນຫາຕາມນີ້ໄດ້ເລີຍເດີ TREND. ໂອເຄ ກົດເພີ່ມເລີຍທຸກຄົນ, ກົດເພີ່ມ. ມັນຂຶ້ນມາແລ້ວກະກົດເພີ່ມເນາະທຸກຄົນເນາະ. ມັນຂຶ້ນມາປຸບ ມັນຈະຂຶ້ນມາໂຊເປັນໜ້າຕ່າງປະມານນີ້. ມັນຈະມີເສັ້ນບອກໃຫ້ເຮົາເນາະທຸກຄົນເນາະ ວ່າເຮົາຄວນເຂົ້າຈຸດໃດ ແລະ ເຮົາຄວນອອກອໍເດີຢູ່ໃນຈຸດໃດເນາະທຸກຄົນເນາະ. ຄືວິທີການນຳໃຊ້ກໍງ່າຍໆເນາະ, ມັນຈະມີສັນຍານມາບອກເນາະວ່າເຮົາຄວນເຂົ້າບາຍຈຸດເຊລຈຸດໃດເນາະທຸກຄົນເນາະ. ຄືຈຸດນີ້ເຫັນບໍ່? ຄືຖ້າຫາກວ່າຢາກໃຫ້ມັນແມ່ນຍຳເນາະທຸກຄົນເນາະ, ເຮົາຕ້ອງລໍຈົນກວ່າຈະມີສັນຍານບາຍເຂົ້າມາເນາະ, ແລ້ວເສັ້ນສີຂຽວໂຕນີ້ຕ້ອງຕັດແທ່ງທຽນລົງມາກ່ອນ ເຮົາເຖິງຈະສາມາດເຂົ້າເຊລໄດ້. ຖ້າຫາກວ່າເຮົາພົບເຫັນກໍລະນີແບບນີ້ເນາະທຸກຄົນເນາະ, ມີສັນຍານບາຍເຂົ້າມາປຸບ ແລ້ວເສັ້ນສີຂຽວມັນຕັດແທ່ງທຽນລົງມາແບບນີ້ເນາະທຸກຄົນເນາະ, ສະແດງວ່າເຮົາສາມາດຖືຍາວໄດ້. ແຕ່ຖ້າຫາກວ່າມັນຍັງບໍ່ທັນຕັດເນາະ, ຢາກຈະຖືສັ້ນກໍໄດ້ຄືກັນ, ມັນອາດຈະຂຶ້ນມາຮອດໂຊນນີ້ ແລ້ວມັນມີໂອກາດທີ່ຈະກັບໂຕລົງມາບໍ່ເນາະທຸກຄົນເນາະ. ສຳລັບເທັກນິກໂຕນີ້ແມ່ນຂ້ອຍບໍ່ແນະນຳໃຫ້ຖືຍາວປານໃດເດີທຸກຄົນເດີ. ຖ້າຄົນໃດທີ່ວ່າຢາກຈະຖືຍາວເນາະ, ຂ້ອຍແນະນຳໃຫ້ໃຊ້ຄວບຄູ່ກັບອິນດິເຄເຕີໂຕອື່ນ ຢ່າງເຊັ່ນ RSI ອີ່ຫຍັງຕ່າງໆເນາະທຸກຄົນເນາະ, ເຮົາໃຊ້ຄວບຄູ່ກັນໄປ ມັນຈະແມ່ນຍຳເນາະທຸກຄົນເນາະ. ແລ້ວກະກໍລະນີທີ່ວ່າມີສັນຍານເຊລມາເນາະທຸກຄົນເນາະ, ມີສັນຍານເຊລມານີ້ ຄືຈຸດນີ້ເນາະທຸກຄົນເນາະ, ຖ້າມັນມີສັນຍານເຊລມາແບບນີ້ ເຮົາສາມາດເຊລໄດ້ເນາະ. ນີ້ ຖ້າຫາກວ່າເຮົາເຊລປຸບ ເຮົາປິດກຳໄລຢູ່ນີ້ເຮົາກໍໄດ້ຄືກັນ ຫຼືວ່າຈະປິດກຳໄລຢູ່ແຖວນີ້ກໍໄດ້ຄືກັນ. ຄືອິນດິເຄເຕີໂຕນີ້ເນາະ ເຮົາສາມາດຖືສັ້ນໄດ້ ຄືທີ່ຂ້ອຍໄດ້ບອກໄປເນາະທຸກຄົນເນາະ. ຖ້າຫາກວ່າຄົນໃດທີ່ວ່າເປັນສາຍເທຣດສັ້ນເນາະ, ເທຣດເອົາກຳໄລແບບ 10 ຫຼຽນ 20 30 ຫຼຽນນີ້ ເທັກນິກໂຕນີ້ນີ້ຖືວ່າຄ່ອນຂ້າງທີ່ຈະໂອເຄເນາະ. ປັດຈຸບັນຂ້ອຍໃຊ້ເທັກນິກໂຕນີ້ນີ້ ຖືວ່າແມ່ນຍຳຢູ່ເນາະທຸກຄົນເນາະ, ສາມາດທຳກຳໄລໄດ້ຄັກຢູ່, ຄ່ອນຂ້າງທີ່ຈະໂອເຄ ແລ້ວກະແມ່ນຍຳ. ຂໍແຕ່ມັນມີສັນຍານບາຍເຂົ້າມາເນາະ, ແລ້ວກະທາມເຟຣມທີ່ຂ້ອຍແນະນຳເດີທຸກຄົນເດີ ຈະເປັນທາມເຟຣມ 1 ນາທີກັບ 3 ນາທີເດີທຸກຄົນເດີ, ຈະເປັນທາມເຟຣມ 1 ນາທີກັບທາມເຟຣມ 3 ນາທີ ຄ່ອນຂ້າງທີ່ຈະແມ່ນຍຳເນາະທຸກຄົນເນາະ. ຖ້າຈະເທຣດສັ້ນເນາະ ແນະນຳໃຫ້ເທຣດທາມເຟຣມ 1 ນາທີເຖິງ 3 ນາທີເນາະ, ຄ່ອນຂ້າງທີ່ຈະແມ່ນຍຳ. ຖ້າມີສັນຍານເຊລມາປຸບນີ້ ເຮົາກົດເຊລຢູ່ຈຸດນີ້ປຸບ ປິດກຳໄລຢູ່ແຖວນີ້ TP ຢູ່ນີ້. ເຮົາບາຍຢູ່ນີ້ປຸບ TP ຢູ່ແຖວນີ້ ເຮົາກໍ TP ຢູ່ນີ້. ຖ້າຫາກວ່າມີສັນຍານເຊລມາປຸບ ເຮົາກໍສາມາດ TP ຢູ່ນີ້. ຄືບໍ່ຕ້ອງຖືຍາວເນາະ, ຖ້າຫາກວ່າເຮົາຢາກຈະໃຊ້ເທັກນິກໂຕນີ້ເນາະ ແນະນຳບໍ່ຕ້ອງຖືຍາວ. ຖ້າຈະຖືຍາວກໍລອງປັບໃຊ້ກັບອິນດິເຄເຕີໂຕອື່ນເບິ່ງ ຢ່າງເຊັ່ນເປັນ RSI ຫຼືວ່າອິນດິເຄເຕີໂຕໃດກໍໄດ້ເນາະທຸກຄົນເນາະ. ຖ້າຈະຖືຍາວ ນີ້ ທາມເຟຣມ 15 ນາທີ ມັນກໍແມ່ນຍຳຄືກັນ ທາມເຟຣມ 15 ນາທີ, ແຕ່ຖ້າຫາກວ່າຢາກຈະຖືຍາວກໍໃຫ້ໄປສຶກສາເບິ່ງມາກ່ອນເນາະທຸກຄົນເນາະ ນະ. ນີ້ ສັນຍານເຊລ ສັນຍານບາຍ ສັນຍານເຊລ ຄືຫຼັກໆເນາະ ຖ້າຫາກວ່າຢາກຈະໃຫ້ແມ່ນຍຳອີ່ຫຼີ ຄືທຸກຄົນຕ້ອງລໍຈົນກວ່າມີສັນຍານເຊລເຂົ້າມາປຸບ ແລ້ວຕ້ອງມີເສັ້ນສີແດງມັນຕັດເນາະທຸກຄົນເນາະ, ຕ້ອງມີເສັ້ນສີແດງມາຕັດເນາະ ເຮົາເຖິງຈະສາມາດເຊລໄດ້. ດຽວ ທາມເຟຣມ 15 ນາທີນີ້ຄ່ອນຂ້າງທີ່ຈະບໍ່ໂອເຄປານໃດ, ເອົາທາມເຟຣມ 3 ນາທີເນາະ ຄ່ອນຂ້າງທີ່ຈະແມ່ນຍຳເນາະ. ຄືເຮົາບໍ່ຕ້ອງໄປປັບແຕ່ງອີ່ຫຍັງຕ່າງໆເລີຍເດີທຸກຄົນເດີ, ບໍ່ຕ້ອງປັບຕັ້ງຄ່າອີ່ຫຍັງເລີຍ. ຍ້ອນເບິ່ງເບື້ອງຫຼັງໄດ້ເນາະທຸກຄົນເນາະ. ຢ່າງເຊັ່ນຈຸດນີ້ ຖ້າຫາກວ່າມັນມີສັນຍານບາຍເຂົ້າມາຢູ່ທີໜຶ່ງ ສັນຍານບາຍມາໜຶ່ງຈຸດ ແລ້ວເສັ້ນສີຂຽວເນາະທຸກຄົນເນາະ, ເສັ້ນສີຂຽວມັນຕັດແທ່ງທຽນລົງມາແບບນີ້ ນີ້ເຫັນບໍ່? ເສັ້ນສີຂຽວມັນຕັດລົງມາແບບນີ້ ເຮົາເປີດອໍເດີຢູ່ນີ້ ເຮົາທຳກຳໄລຢູ່ ນີ້ ເຮົາກໍສາມາດໄດ້ກຳໄລແລ້ວເດ້ ລະດັບໝ່ອງ 20 30 ຫຼຽນນີ້ສະບາຍເລີຍທຸກຄົນ. ແລ້ວຈຸດນີ້ ຖ້າຫາກວ່າເຮົາເປີດອໍເດີບາຍຢູ່ນີ້ ນີ້ຄືມີສັນຍານບາຍມາແມ່ນບໍ່? ແລ້ວເສັ້ນສີຟ້າມັນຕັດລົງມາອີກ ເຮົາເປີດອໍເດີຢູ່ແຖວນີ້ TP ຢູ່ນີ້ ກຳໄລ ກຳໄລສອງຈຸດລະ ອັນນີ້ TP ສອງຈຸດລະ ແລ້ວມີສ ສັນຍານເຊລມາປຸບ ເສັ້ນສີແດງເນາະ ມັນຕັດແບບນີ້ທຸກຄົນ ເສັ້ນສີແດງມັນຕັດປຸບ ເຮົາເຊລຢູ່ນີ້ ເຊລຢູ່ຈຸດນີ້ ນີ້ ຖ້າຫາກວ່າຄົນໃດຈະຖືຍາວນີ້ ນີ້ ລົງມາຮອດພີ້ ແລ້ວກະຈົນກວ່າມັນຈະລົງມາອີກ ມີສັນຍານເຊລອີກທຸກຄົນ ສັນຍານເຊລອີກ ນີ້ ເຫັນບໍ່? ສັນຍານເຊລມາຢູ່ນີ້ອີກ ເຮົາເປີດອໍເດີຢູ່ແຖວນີ້ ເຮົາຈະເປີດອໍເດີຢູ່ແຖວນີ້ ເຮົາມາທຳກຳໄລຢູ່ ປິດ TP ຢູ່ລາວໆ ແຖວນີ້ກໍໄດ້ກຳໄລເນາະທຸກຄົນເນາະ ແຖວນີ້ກໍໄດ້ກຳໄລລະ ແລ້ວລໍຈົນກວ່າຈະມີສັນຍານບາຍມາອີກ ສັນຍານບາຍມາອີກ ເສັ້ນສີຂຽວມັນຕັດປຸບ ເຮົາກໍບາຍຢູ່ແຖວນີ້ TP ຢູ່ແຖວນີ້ກໍໄດ້ ສະແດງວ່າຕອນນີ້ເຮົາ TP ມາຢູ່ສີ່ຈຸດແລ້ວ ຖ້າວ່າເຮົາໃຊ້ເທັກນິກຕົວນີ້ເນາະທຸກຄົນເນາະ ຕອນນີ້ກໍມີແຕ່ລໍເນາະ ລອງເບິ່ງທາມເຟຣມ 1 ນາທີເບິ່ງເນາະທຸກຄົນເນາະ ຄືປັດຈຸບັນທາມເຟຣມ 1 ນາທີເນາະທຸກຄົນເນາະ ທາມເຟຣມ 1 ນາທີ ມັນມີສັນຍານບາຍມາປຸບເນາະທຸກຄົນເນາະ ເຫັນບໍ່? ສັນຍານບາຍມາ ສະແດງວ່າຕະຫຼາດມີໂອກາດທີ່ວ່າຈະເປັນເທຣນຂາຂຶ້ນແບບນີ້ເນາະທຸກຄົນເນາະ ຕະຫຼາດມີໂອກາດທີ່ຈະເປັນເທຣນຂາຂຶ້ນ ເປັນຫຍັງຄືວ່າຕ້ອງເປັນເທຣນຂາຂຶ້ນ? ເພາະວ່າເສັ້ນສີຂຽວມັນຕັດລົງມາແລ້ວ ຂ້ອຍສາມາດເປີດອໍເດີບາຍໄດ້ເນາະທຸກຄົນເນາະ ຂ້ອຍສາມາດເປີດອໍເດີບາຍໄດ້ຢູ່ຈຸດໆນີ້ ແຕ່ຖ້າຫາກວ່າຈະໃຫ້ດີກໍແນະນຳໃຫ້ເປີດຢູ່ແຖວໆນີ້ເນາະທຸກຄົນເນາະ ແນະນຳໃຫ້ເປີດຢູ່ແຖວນີ້ ແລ້ວມາທຳເອົາ TP ຢູ່ແຖວນີ້ ມັນກະຄ່ອນຂ້າງທີ່ຈະໂອເຄລະ ບໍ່ຕ້ອງຖືຍາວເນາະທຸກຄົນເນາະ ແນະນຳໃຫ້ເທຣດສັ້ນ ນີ້ເປັນທາມເຟຣມ 1 ນາທີ ທຸກຄົນລອງເບິ່ງເນາະ ຖ້າຫາກວ່າເທຣດສັ້ນນີ້ຄື ເອົາງ່າຍໆ ຄືເກືອບໄດ້ TP ທຸກຈຸດເລີຍເນາະທຸກຄົນເນາະ ຄືຄ່ອນຂ້າງທີ່ຈະແມ່ນຍຳເນາະທຸກຄົນ ອັດຕາຊະນະ 70 ເຖິງ 80 ເປີເຊັນເນາະ ທຸກຄົນກໍລອງໄປປັບໃຊ້ເບິ່ງເດີ ຖ້າຄົນໃດທີ່ວ່າບໍ່ເຂົ້າໃຈຈຸດໃດ ຫຼືວ່າບ່ອນໃດເນາະ ສາມາດແຄປມາຖາມໄດ້ ຫຼືວ່າຈະທັກມາຖາມຂ້ອຍໄດ້ ດຽວຈະແປະຊ່ອງທາງຕິດຕໍ່ເອົາໄວ້ໃຫ້ເນາະ ຫຼືວ່າຈະທັກມາຖາມເຟສສ່ວນຕົວເລີຍກໍໄດ້ຄືກັນເນາະທຸກຄົນເນາະ. ຖ້າບໍ່ຢາກພາດຄລິບໃໝ່ໆເນາະ ຢ່າລືມກົດຕິດຕາມຊ່ອງຂອງຂ້ອຍເອົາໄວ້ເນາະ ດຽວຈະມາສອນອິນດິເຄເຕີໂຕທີ່ມັນຄັກກວ່ານີ້ໃຫ້ອີກເນາະທຸກຄົນເນາະ. ຄົນໃດທີ່ວ່າເປັນສາຍນຳໃຊ້ອິນດິເຄເຕີ ສາຍເທຣດສັ້ນ ສາຍເທຣດຍາວເນາະທຸກຄົນເນາະ ຢ່າລືມກົດຕິດຕາມເອົາໄວ້ ດຽວເຈີກັນ EP ຕໍ່ໄປເນາະທຸກຄົນເນາະ ບາຍບາຍເນາະ.